ຊິມາເວົ້າເລື່ອງສະປຣິງຢູ່ບໍ່ເຕັນເດີພີ່ນ້ອງ. ສະປຣິງຢູ່ສາງ ICD ຂ້ອຍເຂົ້າມາເມື່ອກີ້ ຕົວະເອົາເງິນຂ້ອຍວ່າຖືກສະແກນ. ແທ້ຈິງຂ້ອຍມາເບິ່ງທະບຽນລົດຢູ່ບ່ອນຕູ້ສະແກນຫັ້ນນະ ມັນມີລາຍຊື່ທະບຽນລົດເຮົາຢູ່ຕູ້ສະແກນນີ້ນະ. ລາວຜູ້ຢູ່ຕູ້ສະແກນນີ້ວ່າບໍ່ມີ. ລາວນີ້ຕົວະເອົາເງິນຂ້ອຍລ້າໆ 360,000. ໂອ້ ບໍ່ດີເດ້ ສະປຣິງຢູ່ ICD ນີ້ນະ. ຂ້ອຍຈື່ໜ້າມັນຢູ່ ບັກຜູ້ມັນເຮັດຫັ້ນນະ. ມັນກະຊິຫາກິນພໍສ່ຳນີ້ບໍ ຫາກິນນີ້ນະ ຄືວ່າຫາກິນງ່າຍແທ້. ບ້ານເຮົານັ້ນນະ ແລ່ນລົດເບິດມື້ເບິດຄືນ ບໍ່ໄດ້ຫຼັບໄດ້ນອນ ຄວາມເມື່ອຍ ກ່ອນຊິໄດ້ເງິນກີບໜຶ່ງໝັ້ນໜຶ່ງ. ຕາຍ ຄືມາຫາກິນງ່າຍແທ້ຫວະ ພີ່ນ້ອງເອີຍ.